ເອົ້າ ມື້ນີ້ກໍຊິມາເວົ້າເລື່ອງທ່ານ ທອງລຸນ ສີສຸລິດ ເນາະ ເພິ່ນອອກມາເວົ້າວ່າ ຕ້ອງກຳຈັດເດັດດ່ຽວວ່າຊັ້ນ ຫ້າພະຍາດ. ເບິ່ງທີ່ເພິ່ນໃສ່ ເພິ່ນໃສ່ຊື່ ເພິ່ນເອີ້ນຫັ້ນນະ ເອີ້ນຄຳຫັ້ນນະ. ເບິ່ງທີ່ມັນເອີ້ນ ມັນເອີ້ນຄຳຢ່າງອື່ນກໍໄດ້ ບໍ່ຕ້ອງໃສ່ພະຍາດກໍໄດ້. ມັນວ່າພະຍາດຫຍັງ? ມັນວ່າ ໜຶ່ງ ມັນວ່າຕ້ອງກຳຈັດພະຍາດຫັ້ນນະ ຕໍ່ຕ້ານ ເພິ່ນວ່າຕໍ່ຕ້ານ ແລະ ກຳຈັດປັດເປົ່າວ່າຊັ້ນ. ຫ້າພະຍາດວ່າຊັ້ນເດ້. ໜຶ່ງ ແມ່ນພະຍາດອາຍາສິດ, ສອງ ພະຍາດສໍ້ລາດບັງຫຼວງວ່າຊັ້ນ. ເບິ່ງ ມັນວ່າພະຍາດສໍ້ລາດບັງຫຼວງ. ຄຳເວົ້າຂອງປະທານປະເທດເດ້ນີ້. ເບິ່ງ ຄຳເວົ້າປະທານປະເທດ ບໍ່ແມ່ນຕາຊິແຕກ ພີ່ນ້ອງເອີຍ. ເບິ່ງຄຳເວົ້າມັນນະ ກໍເບິ່ງ ບົ່ງບອກແລ້ວນະ ໃຊ້ພາສານີ້ ເພິ່ນຮູ້ບໍ່ ຄຳວ່າພະຍາດນີ້ນະ? ມັນເປັນພາສາທາງຕະຫຼາດ ເຂົາເອີ້ນ ເຂົາເວົ້າກັນຫັ້ນນະ. ບໍ່ແມ່ນພາສາທາງການເມືອງດອກ ເຂົາເອີ້ນເວົ້າ ເຂົາເວົ້າກັນຈັ່ງຊີ້ນະ. ເບິ່ງແດ່ເພິ່ນເວົ້ານະ. ສາມ ວ່າຊັ້ນນະ ພະຍາດສະແຫວງຫາຍົດຖາບັນດາສັກ ແລະ ຕຳແໜ່ງວ່າຊັ້ນ. ສີ່ ພະຍາດເສື່ອມຖອຍດ້ານການແທ້ການເມືອງ ບໍ່ໜັກແໜ້ນດ້ານແນວຄິດວ່າຊັ້ນນະ. ຫ້າ ພະຍາດເອື່ອຍອີງ ຂາດຄວາມເປັນເຈົ້າ ຂາດການປະດິດສ້າງວ່າຊັ້ນ. ມັນຫາກະຮູ້ ເບິ່ງຕິລະ ມັນຫາກະຮູ້ ທອງລຸນ ສີສຸລິດ. ຂ້ອຍຢາກບອກເຈົ້າເດີ ທອງລຸນ ສີສຸລິດ ເຈົ້າຮູ້ບໍ່ວ່າພະຍາດຫຍັງ ຊຸມເຈົ້າເອົາເຂົ້າມານີ້ ເຈົ້າຮູ້ບໍ່? ມັນເປັນຍ້ອນຫຍັງປະເທດລາວມັນຈັ່ງເອື່ອຍອີງ ມັນຈັ່ງບໍ່ສ້າງ ບໍ່ປະດິດສ້າງ ບໍ່ຫຍັງຕ່າງໆນີ້ນະ ແລ້ວກໍສໍ້ລາດບັງຫຼວງນີ້ນະ ເຈົ້າຮູ້ບໍ່? ໃຜເອົາເຂົ້າມາ? ກໍພວກໂຕເອົາເຂົ້າມາ ທອງລຸນ ສີສຸລິດ. ພະຍາດແມ່ນອັນກັດກິນປະເທດລາວທຸກມື້ນີ້ ແມ່ນຄືພະຍາດຫົວມຶງເອງ ແມ່ນໂຕຂອງມຶງເອງເປັນພະຍາດນັ້ນນະ. ແລະ ພັກພວກມຶງ ພັກຄອມມິວນິດຫັ້ນ ພະຍາດ ຮູ້ບໍ່? ພະຍາດທີ່ກັດກິນປະເທດລາວທຸກມື້ນີ້ນະ ເຮັດໃຫ້ປະເທດລາວເອື່ອຍອີງ ໃຫ້ປະເທດລາວບໍ່ໄປບໍ່ມາທາງໃດ 50 ປີນີ້ນະ. ພະຍາດນັ້ນແມ່ນພວກສູ ທອງລຸນເດ້ ແມ່ນພວກມຶງຫັ້ນ ທອງລຸນ ແມ່ນພວກເຈົ້ານັ້ນ ແມ່ນພັກຄອມມິວນິດປະຊາຊົນປະຕິວັດລາວນີ້ ນັ້ນພະຍາດທີ່ຮ້າຍແຮງນະ ຕ້ອງກຳຈັດໂຕນີ້ອອກໄປ ປະເທດລາວມັນຈັ່ງຈະເລີນ ມັນຈັ່ງພັດທະນາ ມັນຈັ່ງມີຄວາມຄິດປະດິດສ້າງ. ມັນບໍ່ແມ່ນວ່າສູຊິມາພາກັນເຮັດກັນຈັ່ງຊີ້ ມາເວົ້າກັນຈັ່ງຊີ້ ພັກດຽວ. ມຶງເປັນຫົວໜ້າຫາຊິແຕກຫຍັງ ບໍ່ມີປັນຍາສັ່ງລູກນ້ອງໃຫ້ເຂົາເຮັດ ໃຫ້ເຂົາສ້າງ. ຮະ ທອງລຸນ ເຈົ້າເປັນຫົວໜ້າເຂົາໃດ ຫຼືວ່າບໍ່ມີປັນຍາ ບໍ່ມີອຳນາດຫວາ? ອຳນາດສູງສຸດມັນຄືວ່າເປັນອຳນາດສູງສຸດແລ້ວ ບໍ່ແມ່ນຫວາ ປະທານປະເທດ ໂຕເປັນປະທານສູງສຸດແລ້ວ ເປັນຫົວໜ້າສູງສຸດແລ້ວ ຫຼືວ່າຕ້ອງບໍ່ແມ່ນຫົວໜ້າສູງສຸດຕິ? ຫຼືແນວໃດ? ຫົວໜ້າສູງສຸດແມ່ນຢູ່ຮ່າໂນ້ຍບໍ່? ຮະ? ບອກປະຊາຊົນແມ ຕ້ອງລໍຄຳສັ່ງຈາກຮ່າໂນ້ຍບໍ່ ຫຼືແນວໃດ? ຮະ? ຕ້ອງລໍຄຳສັ່ງຈາກລູກພີ່ໃຫຍ່ແກ້ວແດງພຸ້ນບໍ່ ສັ່ງ? ສູຈັ່ງຊິຕີງ ສູຈັ່ງຊິນິ່ງ ສູຈັ່ງຊິພັດທະນາປະເທດຊາດບ້ານເມືອງ ສູຈັ່ງຊິບໍ່ສໍ້ລາດບັງຫຼວງ. ຮະ? ເປັນປະທານປະເທດ ເປັນຫົວໜ້າ ບໍ່ມີປັນຍາຄຸມລູກນ້ອງ ພັກດຽວແທ້ໆ ຍັງບໍ່ມີປັນຍາພາກັນກຳຈັດໄດ້ ສໍ້ລາດບັງຫຼວງ. ຮະ? ຂະຫຍັນຊິມີຫຼາຍພັກການເມືອງ ສູຍັງຊິບໍ່ຕາຍຫວາ? ມັນຊິບໍ່ຂ້າກັນຕາຍຫວາ? ຮະ? ຄັນມີຫຼາຍພັກການເມືອງຫັ້ນນະ ມັນຍັງຊິບໍ່ຍາດກັນກິນຄືປານັ້ນ ປີລັນຍານີ້ຫວາ ປະເທດລາວນະ? ຂະໜາດສູມີພັກດຽວ ສູຍັງບໍ່ມີປັນຍາພາກັນກຳຈັດການສໍ້ລາດບັງຫຼວງນີ້ ສູຍັງມາໃສ່ຊື່ນາມມັນວ່າພະຍາດ. ພະຍາດແມ່ນສູ ແມ່ນພັກຄອມມິວນິດລາວແດງນັ້ນພະຍາດນະ ທີ່ເຂົ້າມາປະເທດລາວຕັ້ງແຕ່ປີ 1975 ນະ. ນັ້ນແຫຼະພະຍາດ ສູເອົາພະຍາດເຂົ້າມາ ສູຮູ້ບໍ່? ປະເທດລາວກໍເອື່ອຍອີງ ບໍ່ມີຄວາມຮູ້ ບໍ່ມີຫຍັງເລີຍ ມີຄວາມຄິດຫຍັງເລີຍ ບໍ່ມີຄວາມຄິດປະດິດສ້າງຫຍັງເລີຍ. ຊິເຂົ້າໃຈຕິ? ພະຍາດຫັ້ນນະ ບໍ່ຕ້ອງເວົ້າດອກວ່າພະຍາດຕ້ອງກຳຈັດ ພະຍົງ ຈັກກຳຈັດຫົວພວກມຶງເອງຫັ້ນ ໂຕການຫັ້ນ ພັກຄອມມິວນິດນັ້ນ ພວກມຶງນັ້ນ ມຶງເປັນຫົວໜ້າເລຂາທິການໃຫຍ່ບໍ່ແມ່ນຫວາ? ບໍ່ມີປັນຍາສັ່ງລູກນ້ອງ ບໍ່ມີປັນຍາສັ່ງນາຍົກລັດຖະມົນຕີ ບໍ່ມີປັນຍາສັ່ງກົມການເມືອງຂັ້ນທ້ອງຖິ່ນຫວາ? ຫຶ? ສູບໍ່ເຕືອແຕກ ສູບໍ່ມື່ນວ່າພວກພາສີມັນລວຍຈັ່ງໃດ ມັນເງິນເດືອນມັນເທົ່າໃດ? ຮະ? ແລ້ວກໍໂຕພ້ອມນີ້ ໂຕ ໂຕເງິນເດືອນເທົ່າໃດໂຕນັ້ນ? ບອກປະຊາຊົນແມ ເງິນເດືອນເທົ່າໃດ? ທອງລຸນໂຕນັ້ນ ແລະມີເຮືອນ ມີທີ່ດິນ ມີຊັບສິນເທົ່າໃດ? ລາຍງານແມ. ກ່ອນທີ່ຈະໄປກຳຈັດໝູ່ ກ່ອນທີ່ໄປບອກໝູ່ວ່າບໍ່ໃຫ້ສໍ້ລາດບັງຫຼວງ ກໍຫົວໂຕເອງຫັ້ນ ພາໝູ່ເຮັດ ພາລູກນ້ອງເຮັດ ແມ່ນບໍ່ລະ? ຄັນບໍ່ແມ່ນຄວາມຂ້ອຍນີ້ນະ ມາເຕະປາກຂ້ອຍນີ້ ທອງລຸນ ຄັນບໍ່ແມ່ນຄວາມຂ້ອຍນະ ກໍຍ້ອນຈັ່ງຊີ້ແຫຼະ ກໍຍ້ອນສູເອົາພັກຄອມມູນິດ ພັກອັນກາກ່ຽວ ອັນທຸງແດງກາກ່ຽວນີ້ແຫຼະ ເອົາເຂົ້າມາປະເທດລາວ ປະເທດລາວຈັ່ງບໍ່ຈະເລີນຄືບ້ານຄືເມືອງເຂົາ. ສູບໍ່ເຫັນຕິອັນນະ ເມືອງໄທ ສູບໍ່ຕາແຕກ ສູບໍ່ເບິ່ງຕິ ເຂົາເຮັດຈັ່ງໃດ? ໄປຖາມເຂົາຕິລະ ເຂົາກໍບອກ ເຂົາກໍໃຫ້ຢູ່ຄວາມຮູ້ ມັນບໍ່ແມ່ນເຂົາຊິຂີ້ຖີ່. ສົ່ງຄົນໄປຮຽນຕິມະຫາໄລຢູ່ຈຸລາລົງກອນ ມະຫາໄລທຳມະສາດ ອີ່ຫຍັງກໍວ່າໄປ ມັນມີຫຼາຍມະຫາໄລ. ເປັນຫຍັງເຂົາຊິບໍ່ຮັບ? ຄັນມາໃນນາມລັດຖະບານ ເຂົາໃຫ້ຟຣີຊ້ຳ ເຂົາບໍ່ໃຫ້ເສຍເງິນຊ້ຳ. ສູມັນກະດຽກກະດໍເດ້. ສູນີ້ໃຫ້ເດັກນ້ອຍເກີດປີ 1990 ນີ້ຫວາ ມາສອນສູນະ ມາບອກສູ. ສູບໍ່ມີປັນຍາເຮັດເລີຍ ສູອອກໄປ. ເອົາພັກຄອມມູນິດສູນະ ກັບເຂົ້າໄປໃນຖ້ຳ ແລ້ວຈັດຕັ້ງປະກາດເລີຍວ່າລົ້ມລະລາຍ ພວກກູຊິເຂົ້າໄປ. ເຂົ້າໃຈບໍ່? ເອົາ ເທົ່ານັ້ນ. ຝາກເຖິງທອງລຸນ ສີສຸລິດ ແລະ ຝາກເຖິງພັກຄອມມູນິດ ປະຊາຊົນລາວ ປະຕິວັດລາວ ຢູ່ໃນຫັ້ນນະ. ສູບໍ່ມີປັນຍາຈະເລີນດອກທຸກມື້ນີ້. ສູມີແຕ່ເອື້ອຍອີງນາຍທຶນນັ້ນ ເຈັກນາຍທຶນແກວແຫຼະ. ຄັນບໍ່ມີນາຍທຶນເຈັກນາຍທຶນແກວນີ້ນະ ສູຕາຍແລ້ວສູນະ. ເອົາ ເທົ່ານັ້ນ.